1 ປີທີ່ລໍຄອຍ. ຂອບໃຈທຸກຄົນທີ່ຍັງຢູ່ຄຽງຂ້າງກັນ ແລະກໍເຊື່ອໃຈກັນ, ເຊື່ອໃຈເພັດນ້ຳໂຂງນະ. ນີ້ກໍເປັນບົດສຳພາດຂອງທາງດ້ານເພັດນ້ຳໂຂງ ຫຼັງຈາກທີ່ວ່າກັບມາໄດ້ນະ ເອົາຊະນະນັກມວຍຈາກໄທເນາະ ເປັນຄະແນນເອກະສັນກັນເນາະ, ກໍຖືວ່າເປັນການກັບມາໄດ້ອີກຄັ້ງໜຶ່ງເນາະ ຫຼັງຈາກທີ່ວ່າພັກການຊກມວຍໄປ 1 ປີເນາະ ໃນເວທີໃຫຍ່ກໍຄືວັນລຸມພິນີເນາະ. ສະບາຍດີທ່ານຜູ້ຊົມທີ່ເຄົາລົບອີກຄັ້ງໜຶ່ງເນາະ, ມາພົບກັບທີມງານໄອບລັອກຂອງເຮົາອີກຄັ້ງໜຶ່ງ. ກໍຖືວ່າຫາຍໜ້າຫາຍຕາກັນໄປດົນເຕີບເນາະ, ຕິດພາລະກິດແດ່ນະ. ຕໍ່ໄປນີ້ກໍກັບມາລາຍງານເປັນປົກກະຕິເນາະ. ເຊິ່ງມື້ນີ້ກໍມີຫົວຂໍ້ທີ່ໜ້າສົນໃຈນະ, ກໍເປັນປະເດັນຂອງທາງດ້ານເພັດນ້ຳໂຂງເນາະ, ນັກມວຍລາວທີ່ວ່າກັບມາຊົກໃນເວທີວັນລຸມພິນີອີກຄັ້ງໜຶ່ງນະ, ກໍຈະເປັນໃນຮອບ 1 ປີນະ. ກໍຄືລ່າສຸດກໍສາມາດເອົາຊະນະທາງດ້ານນັກມວຍຈາກໄທນະ. ດຽວເຮົາໄປເບິ່ງໄຮໄລຫຍໍ້ໆເນາະ, ເພັດນ້ຳໂຂງ ສ ມະນີໂຄດເນາະ ທີ່ວ່າຍ້າຍມາເປັນຄ້າຍໃໝ່ເນາະ, ກໍຄືເປັນການປະເດີມໄຟທຳອິດເນາະ ໃນວັນລຸມພິນີກັບຄ້າຍໃໝ່ ແລ້ວກໍເປັນໄຟທີ 8 ຂອງເພັດນ້ຳໂຂງເນາະ ໃນເວທີວັນລຸມພິນີ ເວທີໃຫຍ່ນະ. ກໍຖືວ່າເຮັດໄດ້ດີເນາະ ນັກໄຟນີ້ນະ. ໂດຍຍົກທຳອິດເນາະ ກໍເປັນສູສີກັນເນາະ, ເປັນທາງດ້ານພະຍາຄຸດທີ່ວ່າອອກໄມ້ມວຍໄວສະຫຼັບເຕະ ເນັ້ນທ່າຍາກຫຼາຍເກີນໄປເນາະ. ສ່ວນເພັດນ້ຳໂຂງກໍເລີຍໜ້າລຸຍເດັກນ້ອຍ ແລ້ວກໍອອກໝັດ ແລ້ວກໍລູກຖີບທີ່ໜັກໆ. ກໍຍົກທຳອິດມັນບໍ່ມີຫຍັງປານໃດເນາະ, ກໍສ່ຽວໄປສ່ຽວມາ ບໍ່ເຂົ້າເປົ້າກັນປານໃດເນາະ. ສ່ວນໃນຍົກທີ 2 ກໍເລີ່ມຈະແຈ້ງຂຶ້ນເນາະ, ເປັນເພັດນ້ຳໂຂງທີ່ວ່າອອກອາວຸດເປັນຊຸດນະ, ແຂ້ງຂວາເດັດໆ ແລ້ວກໍສັບສອກອອກໝັດເຂົ້າໜ້າຂອງທາງດ້ານພະຍາຄຸດກັນຈະແຈ້ງກັນເດ້ເນາະ, ມີອາການເລັກນ້ອຍເນາະ. ສ່ວນວ່າທາງດ້ານພະຍາຄຸດກໍເຮັດໃຫ້ເພັດນ້ຳໂຂງເຈັບເຊັ່ນດຽວກັນເນາະ, ໃນຍົກທີ 2 ແລກກັນມັນກັນເດ້ເນາະ. ຍົກສຸດທ້າຍເນາະ ແລກກັນມັນຍິ່ງກວ່າເນາະ, ກໍເປັນເພັດນ້ຳໂຂງທີ່ວ່າເຕະ ແລ້ວກໍຖີບເຂົ້າເປົ້າຫຼາຍກວ່າເນາະ. ກ່ອນທີ່ວ່າຈະໝົດເວລາການແຂ່ງຂັນເນາະ, ກຳມະການກໍຍົກມືໃຫ້ທາງດ້ານເພັດນ້ຳໂຂງ ນັກມວຍຈາກລາວເຮົາເອົາຊະນະຄະແນນເປັນເອກະສັນກັນເນາະ. ເປັນໄຮໄລຫຍໍ້ໆເນາະ, ຫຼາຍຄົນກໍອາດຈະເບິ່ງກັນເຕັມໆກັນແລ້ວໃນອາທິດທີ່ຜ່ານມານະ. ແອດກໍຄາວຽກກັນແດ່ ບໍ່ໄດ້ເຮັດໃຫ້ໄວກວ່ານີ້ເນາະ. ເຊິ່ງວ່າຫຼັງຈາກຈົບການແຂ່ງຂັນເນາະ, ທາງດ້ານເພັດນ້ຳໂຂງກໍໄດ້ເປີດເຜີຍໃຫ້ສຳພາດວ່ານະ 1 ປີທີ່ລໍຄອຍ, ຂອບໃຈທຸກຄົນທີ່ວ່າຍັງຢູ່ຄຽງຂ້າງກັນ ແລະກໍຍັງເຊື່ອໃຈເພັດນ້ຳໂຂງ. ໄຊຊະນະຄັ້ງນີ້ເຮັດໃຫ້ເພັດນ້ຳໂຂງເຫັນວ່າເຮົາມີການພັດທະນາໄດ້ຕື່ມ. ຂອບໃຈສະປອນເຊີເນາະ Paradise Esport ແລະກະສຸກຈະເລີນຟາມ ທີ່ວ່າເຊື່ອ ແລະກະສົ່ງເສີມໄຟນີ້ຂອງເພັດນ້ຳໂຂງ. ຂອບໃຈຫົວໜ້າຄ້າຍ ແລະກະທຸກຄົນໃນຄ້າຍທີມມະນີໂຄດນະ ທີ່ຊ່ວຍກັນຈົນຮອດມື້ນີ້ເນາະ. ແລະກະຍັງອີກຄູ່ລົງນວມ ກິດຕິມະສັກ ນ້ອງໂອ ໄຕປັນຍາວົງນະ ທີ່ວ່າປະສົບການສູງມາລົງນວມໃຫ້ທາງດ້ານເພັດນ້ຳໂຂງເນາະ ເປັນອີ່ຫຍັງທີ່ວ່າໜ້າສົນໃຈຫຼາຍເນາະ. ຫາກບໍ່ມີພວກເຈົ້າ ການຝຶກຊ້ອມກໍຄືຊິບໍ່ເຕັມເມັດເຕັມໜ່ວຍນະ. ໄຟຕໍ່ໄປມື້ໃດເຈີໃຜ ແລ້ວລໍຖ້າຕິດຕາມນຳກັນເດີນະ. ກໍຖືວ່າເປັນການເປີດເຜີຍຂອງທາງດ້ານເພັດນ້ຳໂຂງ. ກໍຖືວ່າໄຟນີ້ເປັນໄຟທີ່ຍິ່ງໃຫຍ່ນະ ຂອງເພັດນ້ຳໂຂງເນາະ, ເພາະວ່າທາງດ້ານພະຍາຄຸດເປັນດີກີແຊ້ມ Road Tour Thailand ຊີຊັນ 3 ນະ, ກໍຖືວ່າບໍ່ທຳມະດານະ. ແຕ່ວ່າໄຟນີ້ການຝຶກຊ້ອມຂອງທາງດ້ານເພັດນ້ຳໂຂງເຂັ້ມຂຸ້ນ ເຮັດໃຫ້ຜົນອອກມາທີ່ດີເນາະ. ດຽວໄປເບິ່ງ 8 ໄຟຂອງເພັດນ້ຳໂຂງເນາະ, ສະຖິຕິການຊົກໃນວັນລຸມພິນີນະ, ກໍຄືໄຟທຳອິດເອົາຊະນະນັອກທາງດ້ານ BM Fairtex ນັກມວຍຈາກໄທໄປໃນຍົກທີ 3. ໄຟທີ 2 ເສຍກັບທາງດ້ານເຟນານ ໂຊຟາກາລີໄປເນາະ, ເສຍຄະແນນໄປເນາະ. ສ່ວນວ່າໄຟທີ 3 ເອົາຊະນະທາງດ້ານອິໂກະ ໂອຕະ ເອົາຊະນະຄະແນນເປັນເອກະສັນ. ໄຟທີ 4 ເອົາຊະນະນັອກທາງດ້ານດຸຂວັນ ສຸຈິວະ ມາມີກ້ຽວ. ໄຟທີ 5 ໄຟທີ 6 ໄຟທີ 7 ມັນເສຍເນາະ, ເສຍລວດກັນເດ້, ກໍຄືເສຍທາງດ້ານພິຊິດໄຊ ພີເຄ ແສນໄຊ, ຕໍ່ມາກັບປະຕັກນິນ ຊິນບີມວຍໄທ ແລະກະແກ່ນພິທັກ ໂນນບາງດາຍນະ. ກໍຄືປີ 2025 ໄຟຫຼັງສຸດນະ ກໍຊົກກັບທາງດ້ານແກ່ນພິທັກ ໂນນບາງຊາຍ ໃນວັນທີ 7 ກຸມພາ 2025 ກໍເສຍໄປນະ. ເຊິ່ງວ່າຫຼັງຈາກນັ້ນທາງດ້ານເພັດນ້ຳໂຂງກໍພັກການແຂ່ງຂັນເນາະ, ບໍ່ໄດ້ມາຊົກໃນວັນລຸມພິນີອີກເລີຍເນາະ ໃນນັບຕັ້ງແຕ່ນັ້ນມານະ. ແຕ່ວ່າໄປຊົກໃນເວທີມວຍອື່ນເນາະ ກໍຊະນະນັກມວຍຈີນມາເນາະ, ຈົນວ່າລ່າສຸດໃນວັນທີ 13 ກຸມພາ 2025 ກໍກັບມາຊົກອີກຄັ້ງໜຶ່ງ ກໍສາມາດເຮັດໄດ້ດີນະ. ໃນຮອບ 1 ປີ ກໍເອົາຊະນະທາງດ້ານພະຍາຄຸດ ເສືອຈັກທົກມວຍໄທໄປ ເປັນຄະແນນເອກະສັນກັນນະ. ກໍເອົາສ່ຳນີ້ສາກ່ອນເນາະ, ກໍຖ້າຕິດຕາມວ່າເພັດນ້ຳໂຂງຈະກັບມາຊົກກັນອີກຄັ້ງໜຶ່ງໃນມື້ໃດເນາະ, ກໍຖ້າຄິວຈາກຝ່າຍຈັດແຂ່ງຂັນວັນລຸມພິນີອີກຄັ້ງໜຶ່ງ.